ມາຮ່ວມເປີດປະສົບການໄຂຕຳນານສຸດລີ້ລັບ ສັກສິດ ພິດສະຫວົງ ທີ່ອຸທິຍານແຫ່ງຊາດພູເຂົາຄວາຍ, ພູເຂົາທີ່ລີ້ລັບທີ່ສຸດໃນຕຳນານຂອງ ສປປ ລາວ, ນະສະຖານທີ່ທີ່ເຊື່ອກັນວ່າ ສັງສິນໄຊ ສູ້ກັບພະຍາງູໃຫຍ່ ຈຶ່ງກໍ່ເກີດດິນແດນສຸດສັກສິດ ທີ່ມີຊື່ວ່າ ວັດຖ້ຳພູພະຄາດພະຍາງູໃຫຍ່ ກັບ ຫຼ້າດອກຫຍ້າ X ເຈີດີທີ່ພູເຂົາຄວາຍ EP ສຸດພິເສດ ທີ່ຈະນຳພາທ່ານຜູ້ຊົມໄປໄຂຄວາມລັບຢູ່ທີ່ວັດຖ້ຳພູພະຄາດ ພູພະຍາງູໃຫຍ່ ຢູ່ທີ່ບ້ານປາກຫາງ ເມືອງທຸລະຄົມ ແຂວງວຽງຈັນ, ເຊິ່ງຕັ້ງຫ່າງຈາກຕົວເມືອງນະຄອນຫຼວງປະມານ 60 ກິໂລແມັດ. ເປັນອີກໜຶ່ງສະຖານທີ່ທີ່ມີຄວາມສົນໃຈ ແລະ ສຸດທຶ້ງໄປດ້ວຍຕຳນານການເລົ່າຂານທີ່ທ່ານບໍ່ເຄີຍຮູ້ມາກ່ອນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ຫຼ້າດອກຫຍ້າຢູ່ທີ່ວັດພູພະຄາດພະຍາງູໃຫຍ່, ເປັນວັດໜຶ່ງທີ່ມີຄວາມສັກສິດລີ້ລັບ, ມີຕຳນານເລົ່າຂານຫຼາຍຢ່າງທີ່ທ່ານບໍ່ເຄີຍຮູ້ມາກ່ອນ, ເຊິ່ງຕັ້ງຢູ່ທີ່ອຸທິຍານແຫ່ງຊາດພູເຂົາຄວາຍ. ຢູ່ດ້ານຫຼັງຫັ້ນກໍແມ່ນຫົວ ຫຼືວ່າສ່ວນຫົວຂອງອົງພະຍາງູໃຫຍ່ ເຊິ່ງມີຕຳນານການເລົ່າຂານທີ່ບໍ່ທຳມະດາ. ຕ້ອງເບິ່ງ EP ນີ້ເນາະ, ດຽວຫຼ້າຈະພາທຸກຄົນເລາະເບິ່ງ ນະສະຖານທີ່ໄຮໄລທີເດັດຕ່າງໆ ໃນວັດຖ້ຳພູພະຄາດພະຍາງູໃຫຍ່ນີ້. ດັ່ງທີ່ທ່ານໄດ້ຮັບຊາບ, ວັດຖ້ຳພູພະຄາດພະຍາງູໃຫຍ່ ເປັນວັດໜຶ່ງທີ່ມີຄວາມລີ້ລັບສັກສິດ ທີ່ຕັ້ງຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ, ແວດລ້ອມໄປດ້ວຍປ່າໄມ້ ແລະ ຄວາມອຸດົມສົມບູນ, ມີຄວາມງຽບສະຫງົບ, ເໝາະໃນການຈະເລີນພາວະນາ ແລະ ມາເປີດປະສົບການເພື່ອຄົ້ນຫາຕຳນານ ນະສະຖານທີ່ແຫ່ງນີ້. ເມື່ອທ່ານມາຮອດວັດຖ້ຳພູພະຄາດພະຍາງູໃຫຍ່, ແນ່ນອນເລີຍ ໄຮໄລທີເດັດມີຫຼາຍຢ່າງ, ໂດຍສະເພາະທາງເຂົ້າ ທີ່ທ່ານຈະໄດ້ເຫັນຫົວພະຍາງູໃຫຍ່ທີ່ມີລັກສະນະໂດດເດັ່ນ, ຕັ້ງຕະຫງ່າ, ມີຫອນ, ມີຕາ, ມີປາກ, ໜ້າອັດສະຈັນ ແລະ ໜ້າສຸດພິດສະຫວົງ. ເຊິ່ງອີງຕາມຕຳນານການເລົ່າຂານ, ຊາວບ້ານເຊື່ອກັນວ່າ ນະສະຖານທີ່ງູຊວງ ຫຼື ດິນແດນແຫ່ງນີ້ ມີງູຊວງ ຫຼື ພະຍາງູໃຫຍ່ປົກຄອງ. ອີງຕາມນິທານ, ສັງສິນໄຊໄດ້ກ່າວໄວ້ວ່າ ເມື່ອສັງສິນໄຊໄດ້ເດີນທາງມານະສະຖານທີ່ແຫ່ງນີ້ ເພື່ອໄປຊ່ວຍເຫຼືອນາງສະມຸນທາ ຫຼື ຜູ້ເປັນອາທີ່ຖືກພະຍາຍັກຈັບໄປ, ກໍໄດ້ເກີດການຕໍ່ສູ້ກັບພະຍາງູຊວງງູໃຫຍ່ ນະສະຖານທີ່ແຫ່ງນີ້ ແລະ ງູຊວງໄດ້ຖືກສັງສິນໄຊຕັດຂາດ. ເຊິ່ງນະສະຖານທີ່ແຫ່ງນີ້ ທ່ານຈະເຫັນຮູບປັ້ນສັງສິນໄຊປະດິດສະຖານຢູ່. ນອກຈາກອົງພະຍາງູໃຫຍ່ ກໍຈະມີຫໍຫຼວງປູ່ຂາວ, ຫຼວງປູ່ດຳ, ເຊິ່ງເຊື່ອກັນວ່າເປັນເຈົ້າຖິ່ນເຈົ້າຖານ ຫຼື ຜູ້ທີ່ປົກປັກຮັກສາວັດຖ້ຳພູພະຄາດພະຍາງູໃຫຍ່ແຫ່ງນີ້ ທີ່ມີຄວາມສັກສິດສຸດລີ້ລັບ, ເໝາະໃນການກາບໄຫວ້ບູຊາເພື່ອຂໍພອນ. ຈະເຫັນເນາະ ເປັນສະຖານທີ່ທີ່ມີຕຳນານເລົ່າຂານຫຼາຍຢ່າງ, ທັງມີຫໍຫຼວງປູ່ຂາວສັກສິດເນາະ, ທັງມີຕຳນານຂອງສັງສິນໄຊ, ມີຕຳນານຂອງພະຍາແອໄຂ່, ເຈົ້າແມ່ແອໄຂ່ພ້ອມເນາະ, ເພິ່ນໄດ້ເລົ່າໃຫ້ຟັງເມື່ອກີ້ນີ້. ກໍຖືວ່າເປັນບຸນທີ່ມາຮອດເທື່ອໜຶ່ງ ຄັ້ງໜຶ່ງເນາະ, ອັນນີ້ຫົວເພິ່ນເລີຍເນາະ. ຫ່າງຈາກຫົວພະຍາງູໃຫຍ່ປະມານ 200 ແມັດ, ສະຖານທີ່ຕໍ່ມາທີ່ເຮົາຈະມາຮອດກໍຄືທີ່ພຳນັກຂອງເຈົ້າອາວາດ ຫຼື ບ່ອນທີ່ຈຳພັນສາຂອງຫຼວງປູ່ລອງ ສິລິປັນໂຍ. ເຊິ່ງເພິ່ນເປັນອະດີດເຈົ້າອາວາດຂອງວັດຖ້ຳພູພະຄາດພະຍາງູໃຫຍ່ ເຊິ່ງປັດຈຸບັນເພິ່ນໄດ້ມໍລະນະພາບໄປແລ້ວ. ນະວັດຖ້ຳພູພະຄາດພະຍາງູໃຫຍ່ແຫ່ງນີ້ ນອກຈາກຈະແວດລ້ອມໄປດ້ວຍສາຍນ້ຳທີ່ຊື່ວ່າອ່າງນ້ຳປອດ, ຈຸດກຳເນີດແຫ່ງຄວາມສັກສິດສຸດລີ້ລັບ, ຕິດທັອບໃນສະຖານທີ່ອັນດັບຕົ້ນໆ ທີ່ມີຕຳນານການເລົ່າຂານຂອງສັງສິນໄຊ ປາບພະຍາງູໃຫຍ່. ນອກຈາກນັ້ນ, ສະຖານທີ່ແຫ່ງນີ້ຍັງເຊື່ອກັນວ່າ ມີອົງພະຍາຫຼວງປູ່ດຳ, ຫຼວງປູ່ຂາວ ເປັນເຈົ້າຖິ່ນເຈົ້າຖານ, ເຈົ້າກົກເຈົ້າເຫຼົ່າ, ເປັນເຫຼົ່າພະຍານາກທີ່ຄອຍປົກປັກຮັກສາ ນະວັດແຫ່ງນີ້. ແລະ ສິ່ງສັກສິດຕໍ່ມາທີ່ບໍ່ຄວນພາດໄປກາບໄຫວ້ ກໍຄື ອົງພະເຈົ້າໃຫຍ່ແກ້ວມໍລະກົດ ເປັນອົງພຸດທະຮູບຈຳລອງທີ່ມີຄວາມສັກສິດ, ມີຄວາມລີ້ລັບ, ມີຄວາມພິດສະຫວົງ. ໃຜມາກາບຂໍພອນ ກໍເຊື່ອກັນວ່າຈະໄດ້ຕາມຄວາມມຸ່ງມາດປາດຖະໜາທຸກປະການ. ໄຮໄລທີເດັດທີ່ກ່າວມາກ່ອນໜ້າ ຈະນຳພາທຸກທ່ານ ຫຼື ທ່ານຜູ້ຊົມ ຂຶ້ນໄປກາບໄຫວ້ຂໍພອນ ຫຼື ໄປເບິ່ງຫໍພະເຈົ້າອົງດຳ ເຊິ່ງເປັນພະເຈົ້າທີ່ມີຄວາມສັກສິດ ເປັນເຈົ້າຖິ່ນເຈົ້າຖານ ເຈົ້າກົກເຈົ້າເຫຼົ່າ ແລະ ເຊື່ອກັນວ່າ ນະ ທີ່ປະທັບຂອງອົງຫຼວງປູ່ດຳ ຈະມີຮອຍພຸດທະບາດຂອງເຫຼົ່າພະອໍລະຫັນ ທີ່ເປັນອັກຄະສາວົກຂອງອົງສົມເດັດພະສຳມາສຳພຸດທະເຈົ້າທີ່ຢູ່ດ້ານຂ້າງ. ເມື່ອທາງແອດມິນໄດ້ເລາະສຳຫຼວດ ກາບໄຫວ້ບູຊາສິ່ງສັກສິດ ເລີ່ມຈາກຈຸດເລີ່ມຕົ້ນທາງປະຕູເຂົ້າ ທີ່ມີອົງພະຍາງູໃຫຍ່ ຈົນຮອດນະສະຖານທີ່ດ້ານເທິງ ເປັນບ່ອນປະດິດສະຖານຂອງອົງຫຼວງປູ່ດຳ. ສິ່ງທີ່ທາງແອດມິນສຳຜັດໄດ້ ນະສະຖານທີ່ແຫ່ງນີ້ ແມ່ນມີຄວາມລີ້ລັບ, ມີຄວາມຮູ້ສຶກເຍືອກເຢັນ ແລະ ມີເຫຼົ່າກາຍທິບບັງບົດຄົນທັນອາໄສຢູ່ແນ່ນອນ ແລະ ສິ່ງທີ່ທ່ານຜູ້ຊົມເຫັນຢູ່ຕໍ່ໜ້າ ກໍເຊື່ອກັນວ່າເປັນສ່ວນຫາງຂອງອົງພະຍາງູໃຫຍ່ ທີ່ຖືກຊ່າງສິນໄຊຕັດຂາດເປັນທ່ອນໆ. ວັດຖ້ຳພູຜາຂາດພະຍາງູໃຫຍ່ ເປັນວັດໜຶ່ງທີ່ແອດມິນຂໍຍົກໃຫ້ເປັນອັນດັບທີໜຶ່ງທີ່ມີຄວາມສັກສິດ ແລະ ສຸດລີ້ລັບສຸດສະພຶງ ເພາະມີຕຳນານການເລົ່າຂານ ເຄີຍມີໄວລຸ້ນມາລອງດີໃນສະຖານທີ່ແຫ່ງນີ້ ແລ້ວເຈີດີກັນທຸກລາຍ ຈົນໄດ້ພາກັນແຕ່ງຂັນຫ້າຂັນແປດ ມາຂໍຂະມາລາໂທດເຈົ້າຖິ່ນເຈົ້າຖານ ເຈົ້າປ່າເຈົ້າເຂົາ ນະສະຖານທີ່ແຫ່ງນີ້ ຈຶ່ງຫາຍເປັນປົກກະຕິ. ແລະ ສະຖານທີ່ໄຮໄລສຸດທ້າຍ ທີ່ຈະພາທຸກທ່ານໄປກາບໄຫວ້ບູຊາ ນັ້ນກໍຄືທີ່ຢູ່ ຫຼື ຫໍອົງພະຍານາກ ທີ່ມີອົງພະພິຄະເນດປະດິດສະຖານຢູ່. ແລະ ນີ້ຄືບາງຕຳນານທີ່ທາງແອດມິນໄດ້ມາເລົ່າໃຫ້ແກ່ທ່ານຜູ້ຊົມໄດ້ຮັບຟັງກັນ. ສ່ວນເລື່ອງລາວເຫດການສຸດລີ້ລັບທີ່ທ່ານຜູ້ຊົມທາງບ້ານໄດ້ພົບເຈີ ຫຼື ໄດ້ປະເຊີນໜ້າຢູ່ ນະ ສະຖານທີ່ແຫ່ງນີ້, ກະລຸນາໄປຮັບຟັງຢູ່ທີ່ດອກຫຍ້າ The Official Podcast. ທ້າຍນີ້, ທ່ານຜູ້ຊົມມີຄວາມຮູ້ສຶກແນວໃດ ເມື່ອທ່ານໄດ້ຮັບຊົມເລື່ອງລາວຕຳນານສຸດລີ້ລັບ ສຸດພິດສະຫວົງ ທີ່ທາງແອດມິນເອົາມາຝາກ, ເອົາມາເລົ່າ ແລະ ພາທຸກທ່ານມາເປີດປະສົບການທີ່ວັດຖ້ຳພູຜາຂາດພະຍາງູໃຫຍ່? ຫວັງຢ່າງຍິ່ງວ່າທ່ານຜູ້ຊົມທີ່ໄດ້ຮັບຊົມ EP ນີ້ ຈະຖືກອົກຖືກໃຈບໍ່ຫຼາຍກໍໜ້ອຍ. ກະລຸນາຄອມເມັນ, ກົດໄລ ກົດແຊ ແລະ ພໍ້ກັນກັບລາຍການເຈີດີພູເຂົາຄວາຍ EP ໃໝ່. ຂໍຂອບໃຈ.